ກໍ່ສ້າງແຕ່ຫຍັງ ຈະເປັນໂຄງສ້າງເຫຼັກເນາະ ໂຄງສ້າງເຫຼັກເທປູນເທຊີເມັນເນາະ ເພື່ອພິຈາລະນາໃຫ້ທາງແຮງງານຊາວໜຸ່ມບ້ານເຮົານີ້ເຂົ້າຮ່ວມໃນການເຮັດວຽກຂອງເພິ່ນ ແລະ ເພິ່ນກໍຈະຕ້ອງພິຈາລະນາ ຕ້ອງຂຽນຄຳຮ້ອງທຸກເຂົ້າຫາທາງຂັ້ນບ້ານ ເພື່ອໃຫ້ທາງຂັ້ນບ້ານໄດ້ພິຈາລະນາຫາກໍ່ສ້າງໂຄງການ ເພິ່ນຂຸດ ເພິ່ນເຈາະດິນຢູ່ເທິງພູພຸ້ນເນາະ. ບາດນີ້ໃນກໍລະນີວ່າຝົນຕົກແຮງ ກາດຈະມີນ້ຳໂຂນນ້ຳຫຍັງໄຫຼເຊາະດິນທີ່ວ່າເພິ່ນຂຸດເພິ່ນເຈາະຫັ້ນລົງສູ່ດິນໄຮ່ດິນສວນຂອງ ຊ່ວງໄລຍະການດຳເນີນງານຂອງໂຄງການເນາະ ໃນກໍລະນີທີ່ວ່າໂຄງການສຳເລັດແລ້ວເນາະ ດ້ານສຽງດັງເນາະ ງານປະຊາຊົນ ແລ້ວບັດນີ້ຕາເວັນ ຊ່ວງຕາເວັນຂຶ້ນເນາະ ເພື່ອເປັນການປ້ອງກັນ ແນ່ນອນວ່າອາດຈະສົ່ງຜົນກະທົບຕໍ່ຕ່າງໆເນາະ ໂຕນີ້ເຮົາມີການເກັບກຳຂໍ້ມູນ ຖ້າວ່າມັນມີຜົນກະທົບເນາະ ບໍ່ໃຫ້ເກີດອຸບັດຕິເຫດໂຕນີ້. ນອກເໜືອຈາກນັ້ນແລ້ວ ຖ້າວ່າໃນກໍລະນີໂຄງການ ຫຼັງຈາກເກັບກຳຂໍ້ມູນທາງດ້ານເສດຖະກິດສັງຄົມ ສິ່ງແວດລ້ອມຮຽບຮ້ອຍແລ້ວ ມັນກໍຈະເຂົ້າສູ່